ສະບາຍດີ ສະບາຍດີທຸກຄົນ ມາ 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 ເຂົ້າມາ ເຂົ້າມາເບິ່ງນຳກັນ ພໍ່ແມ່ພີ່ນ້ອງບ້ານເຮົາ. ອັນນີ້ແມ່ນຕາດກະຈຳ ຢູ່ທີ່ບ້ານຕາດກະຈຳເນາະ. ເບິ່ງເຂົາເຈົ້າອາບນ້ຳຫັ້ນນະ ໂອ້ ມີຫຼາຍບ່ອນຫຼາຍທີ່ ທີ່ມີການເປັນຕາເບິ່ງຕາຊົມ ພໍ່ແມ່ພີ່ນ້ອງ ຄວາມຄຶກຄື້ນມະໂຫລານບໍ່ທຳມະດາ. ຕາດກະຈຳ ອັນນີ້ຢູ່ເມືອງຊຽງເງິນ ບ້ານຕາດກະຈຳ ຢູ່ຫົນທາງໄປຈາກໄຊຍະບູລີໄປອັນນັ້ນຫັ້ນເນາະ ໄປຫຼວງພະບາງ ທີ່ວ່າຮອດບ້ານຕາດກະຈຳ ລາວມາແວ່ເບິ່ງແວ່ຊົມນຳກັນ ພໍ່ແມ່ພີ່ນ້ອງ ມາເບິ່ງບັນຍາກາດທີ່ມັນຈະເປັນແນວໃດນັ້ນ ໄປເບິ່ງນຳກັນ. ອັນນີ້ຈະເປັນແຫຼ່ງບ່ອນສະຖານທີ່ຈອດລົດຈອດລາງເນາະ ພີ່ນ້ອງເນາະ. ອັນນີ້ຈະເປັນຫໍເຮືອນເດືອນດາວທີ່ເຂົາເຈົ້າປຸກປະໄວ້. ໂອ້ ເບິ່ງມັນທິວທັດທຳມະຊາດ ຂຽວສົດງົດງາມ ເບິ່ງນ້ຳໃສໆ ຕົວນີ້ ບໍ່ທຳມະດາ ພີ່ນ້ອງບ້ານເຮົາ. ຊິລົງໄປອັບເດດຢູ່ທີ່ຂອບເຂດບໍລິເວນຕາດກະຈຳ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ຈະເປັນແນວໃດນັ້ນ ເບິ່ງນຳກັນ ກົດໄລ ກົດແຊ ກົດຕິດຕາມບຸນຍັງໄວ້ ພໍ່ແມ່ພີ່ນ້ອງ. ບຸນຍັງພາມ່ວນພາທ່ຽວ ພາທ່ຽວພາມ່ວນ. ອັນນີ້ກໍແມ່ນບ່ອນຂອບເຂດສະຖານທີ່ທີ່ວ່າກວ້າງຂວາງຂະໜາດ ພູຜາປ່າໄມ້ ນ້ຳໃສ ນ້ຳເຢັນ ນ້ຳໃສດີ ພໍ່ແມ່ພີ່ນ້ອງ ເຢັນໆ ນ້ຳຫ້ວຍຮ່ອງທີ່ວ່າບໍລິສຸດແທ້ໆ ໃສດີຂະໜາດ ພີ່ນ້ອງບ້ານເຮົາ. ກະຂອບເຂດສະຖານທີ່ທີ່ອ້ອມແອ້ມຕາມ ກະໄດ້ມີໂຕະມີຕັ່ງເຂົາເຈົ້າປະໄວ້ເນາະ ໃຜຊິໄປຊື້ອັນຢູ່ອັນກິນກະຊື້. ອັນນີ້ເປັນໝາກໄມ້ທີ່ວ່າ ໝາກແນວໃດ ອັນນີ້ໝາກເວີເນາະ ເຂົາເຈົ້າອະນຸລັກຮັກສາໄວ້. ເບິ່ງຂອບເຂດນີ້ກະເປັນມີຕັ່ງນັ່ງ. ເອົາ ຜູ້ໃດມີຄູ່ຮັກຄູ່ແພງ ຄືມີຜູ້ແຊຜູ້ບ່າວ ອ້າຍບ່າວອ້າຍແພ້ວເນາະ ຊື້ອັນຢູ່ອັນກິນ ຊື້ເຫຼົ້າຊື້ເບຍມາກິນມາຊົມໄດ້ ທຳມະຊາດ ທຳມະຊາດ ຂອບເຂດທີ່ອ້ອມແອ້ມແຖວນີ້ກະຮົ່ມເຢັນ ພີ່ນ້ອງບ້ານເຮົາ. ເປັນປ່າສະຫງວນແຫ່ງຊາດຂອບເຂດຕາດກະຈຳ ພໍ່ແມ່ພີ່ນ້ອງບ້ານເຮົາ ທີ່ວ່າໄດ້ອັບເດດຢູ່ທີ່ບໍລິເວນຂອງທຳມະຊາດພູຜາປ່າໄມ້ ໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຊົມ. ໂອ້ ບໍ່ທຳມະດາ ຫົນທາງນີ້ຂຶ້ນສູງ ພໍ່ແມ່ພີ່ນ້ອງ ຊັນ ຊ່ຳນີ້ກໍວ່າຊັນແລ້ວເດ້ ຍ່າງຂຶ້ນເນາະ. ໂອ້ ບໍລິເວນແຫ່ງນີ້ກໍມີພູຜາປ່າໄມ້ ມີກົກໄມ້ກົກຕອກ ຮົ່ມເຢັນ ເຢັນສະບາຍ ສະບາຍອົກສະບາຍໃຈ ໄດ້ມາ ໄດ້ ຖ້າໄດ້ໄປໄດ້ມາ ຢາກມາແວ່ມາຊົມມາເບິ່ງມາແຍງ ກະມາຊົມທຳມະຊາດຕາດກະຈຳ ພໍ່ແມ່ພີ່ນ້ອງບ້ານເຮົາ. ມີກົກໄມ້ກົກຕອກ ມີກົກ ໂອ້ຍ ຫຼາຍອັນຫຼາຍແນວ ຖືວ່າຂ້າພະເຈົ້າບໍ່ຮູ້ຊື່ ແນວຈະເວົ້າຈະວ່າພັນລະນາໃຫ້ພໍ່ແມ່ພີ່ນ້ອງໄດ້ເບິ່ງໄດ້ຟັງ ແຕ່ວ່າບໍ່ຮູ້ ອັນນີ້ຮູ້ແຕ່ວ່າກົກຕາວ ມີກົກຕາວ ມີກົກໄມ້ທີ່ວ່າຢ່າງຂຽວສົດງົດງາມ ຊຸ່ມເຢັນດີ ພໍ່ແມ່ພີ່ນ້ອງບ້ານເຮົາ. ມີໂຕະຕັ່ງຂອງຄອຍທ່ານບໍລິການຢູ່ ອັນຢູ່ອັນກິນ ອັນກັບອັນແກ້ມ ກໍຢູ່ທີ່ເຮືອນພັກ. ໄດ້ໄປໄດ້ມາ ມາແວ່ມາຊົມມາເບິ່ງທຳມະຊາດ. ອັນນີ້ເປັນຕາດສູງ ສູງຂຶ້ນໄປເທິງພຸ້ນ ກໍບໍ່ທຳມະດາ ພໍ່ແມ່ພີ່ນ້ອງບ້ານເຮົານະ. ນ້ຳໄຫຼໃສເຢັນ ອ້ອມແອ້ມຂ້າງເບື້ອງນັ້ນເບື້ອງນີ້ ທີ່ວ່າເປັນປ່າດົງພົງໄພ ກົກໄມ້ໃຫຍ່ຕຶບໜາ. ແຕ່ບຸນຍັງເຄີຍອັບເດດມາເທື່ອໜຶ່ງແລ້ວ ຕອນນັ້ນທີ່ຂ້າພະເຈົ້າໄດ້ໄປທາງນີ້ມາແວ່ຕາດໂຕນີ້ນີ້ເປັນຍາມນ້ຳຂຸ່ນ ພໍ່ແມ່ພີ່ນ້ອງບ້ານເຮົາເນາະ ຍາມຝົນຕົກ ນ້ຳແຫ້ງ ນ້ຳໃຫຍ່.